ຂໍເວລາໃນ 1 ເດືອນ ເພື່ອເຮົາຈະໄປ ແຕ່ລະປີເນາະ ເວລາມີໄພພິບັດ ຫຼາຍໆຄົນກໍຊິເຫັນໂຕຕາດຳ ແລ້ວກໍທີມງານໄປແມ່ນບໍ່? ປີນີ້ຕາດຳບໍ່ໄດ້ໄປເດີ ເພາະວ່າຄາຫຼາຍອັນຫຼາຍແນວ ແລ້ວກໍບວກກັບສະພາບເສັ້ນທາງແດ່ເນາະ ເຮັດໃຫ້ທາງບໍລິສັດໂອໂຫບໍ່ໄດ້ໄປ ແຕ່ທາງບໍລິສັດໂອໂຫກໍຄືໄດ້ສົມທົບ ອັນນີ້ແມ່ນເງິນຮ່ວມກັບເຈ້ນ້ອມເນາະ ເຈ້ນ້ອມ ຈຸກກຳປົງ ແລ້ວກະນຳສະມາຄົມນັກທຸລະກິດແດ່ ແລ້ວກະນຳທາງຊຳເໜືອເນາະ ທາງທີມງານທີ່ຈະໄປຊຳເໜືອອີກ 5 ລ້ານ ແລ້ວກະຄ່າເດີນທາງອີກປະມານຫຼັກ 10 ລ້ານຫັ້ນແຫຼະ. ແຕ່ທາງເຮົາກໍບໍ່ໄດ້ໂພສ ບໍ່ໄດ້ຫຍັງລົງ ແຕ່ທາງເຮົາບໍ່ໄດ້ນິ່ງດູດາຍເດີ. ທັງນີ້ທັງນັ້ນແລ້ວ ນັກທຸລະກິດ ແລ້ວກະແມ່ຄ້າຊາວຂາຍເຮົາກໍຊ່ວຍກັນພໍສົມຄວນເນາະ. ຖ້າສະນັ້ນແລ້ວ ເງິນກ້ອນນີ້ກໍຄືຊ່ວຍໂຕທາງທີມງານຂອງເຈ້ນ້ອມເດີ ນີ້ເດີ ທາງເຮົາກໍສົ່ງໄປເປັນທີ່ຮຽບຮ້ອຍແລ້ວ. ແລະສຸດທ້າຍແລ້ວ ທາງເຮົາກໍຂໍຝາກແດ່ເດີ ໂອໂຫຄຣີມ ທາງບໍລິສັດໂອໂຫເຮົາເນາະ ມີສິນຄ້າຫຼາຍໂຕແຮງ. ຂອບໃຈຫຼາຍໆເດີ ທີ່ທຸກຄົນຊັບພອດເຮົາ. ບັດບ້ານເຮົາເວລາມີບັນຫາ ມີອຸທົກກະໄພ ຫຼືອີ່ຫຍັງກໍຕາມແຕ່ເນາະ ທາງເຮົາ ທາງບໍລິສັດສາມາດສະໜັບສະໜູນໂຕໃດໄດ້ ຊ່ວຍໂຕໃດໄດ້ ທາງເຮົາກໍຊ່ວຍເຊັ່ນດຽວກັນເດີ.